ຂອງຄົນໄທນະທຸກຄົນເອີຍ. ເຂດນີ້ຫັ້ນຄ່າດອງເທົ່າໃດ? ກໍເປັນເຮືອນດັ້ງເດີມສະໄໝແຕ່ນີ້ໄປຫາຫວຽດຫັ້ນຈັກກິໂລ? 21. ໂອ້. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ບ່າວເຕີມຍິນດີຕ້ອນຮັບພີ່ນ້ອງເບິດສູ່ຄູ່ສູ່ຄົນທີ່ເປັນກຳລັງໃຈແກ່ບ່າວເຕີມແດ່ເດີ. ເອົາ ສຳລັບຄລິບວິດີໂອນີ້ກະບ່າວເຕີມຢາກອັບເດດຊົນນະບົດແຖວຊາຍແດນລາວຫວຽດນາມນະທຸກຄົນ. ກໍຈະເປັນຊົນນະບົດລາວຢູ່ນະທຸກຄົນ ແຕ່ວ່າມັນໃກ້ຊາຍແດນລາວຫວຽດນາມນະທຸກຄົນ. ຍາມປະມານ 2 ໂມງຍັງນະທຸກຄົນ ດຽວນີ້ຫັ້ນນະ. ຢາກໃຫ້ທຸກຄົນກະມາເບິ່ງວິຖີຊີວິດຂອງເຂົາເຈົ້າຍາມ ພາບບັນຍາກາດປະມານ 2-3 ໂມງນີ້ແຫຼະທຸກຄົນ. 3 ໂມງແລງເດ້ ບໍ່ແມ່ນວ່າ 3 ໂມງເຊົ້ານະ. ກະບ່າວເຕີມຫັ້ນບໍ່ໄດ້ອັນໄປຍາມເຊົ້າໆ ແລະ ຕອນຄ່ຳໆນະທຸກຄົນ ແຕ່ວ່າກັບແຕ່ປະເທດຫວຽດນາມ ກໍເລີຍຫັ້ນມີໂອກາດທີ່ຈະອັບເດດໃຫ້ພີ່ນ້ອງກະມາເບິ່ງນຳກັນນະ. ໝູ່ບ້ານນີ້ກໍເປັນໝູ່ບ້ານກະຫ່າງຈາກເມືອງສະໝວຍກໍປະມານເກືອບຊິຮອດ 30 ຫຼັກ ຫຼືວ່າ 40 ຫຼັກຫັ້ນນະ. ບ່າວເຕີມກໍຍັງບໍ່ຮູ້ຄືກັນຫັ້ນນະທຸກຄົນ ບໍ່ໄດ້ແທກ ແລະ ບໍ່ໄດ້ເບິ່ງກິໂລຫັ້ນນະ. ແຕ່ວ່າໝູ່ບ້ານທີ່ໃກ້ຈາກປະເທດຫວຽດນາມກໍປະມານ ຢ່າງໃກ້ສຸດກໍປະມານ 2 ຫຼັກ ກໍບໍ່ເຖິງຫັ້ນນະ. ແລະ ໝູ່ບ້ານນີ້ກໍຫຼັງຄາເຮືອນກະປະມານ 10 ປາຍຫຼັງຄາເຮືອນນະ. ກໍຈະມີເປັນເຮືອນແບບໃໝ່ໆ ແລະ ເປັນເຮືອນແບບດັ້ງເດີມຫັ້ນນະ ແບບສະໄໝແຕ່ກີ້ນະທຸກຄົນ. ເອົາ ເຮົາມາເບິ່ງວິຖີຊີວິດຂອງພວກເຂົາເຈົ້າກ່ອນໃນໝູ່ບ້ານນີ້. ສຳບາຍດີ ໄມຊ່ວຍ. ໂອ້ ຍ້ອມຜົມບໍ່? ຍ້ອມຜົມແດງບໍ່ ຫຼືວ່າຜົມດຳ? ຜົມດຳ. ຜົມດຳ. ຄັກເນາະ. ນ້ອງສາວບໍ່ຍ້ອມໃຫ້? ນ້ອງສາວບໍ່? ມາແລ້ວ ຊື້ກັນໄດ 30 30 ພັນເລີຍ 30 ພັນ 35. ໂອ້ 35 ພັນ. ເອົາ ນ້ອງສາວຍ້ອມໃຫ້ເນາະ. ຕອນຢາກໄດ້ອັນຜົມແດງຫັ້ນ ໃຜລະຍ້ອມໃຫ້? ເອົາ ນີ້ບໍ່? ເປັນສິນຄ້າຫຍັງນີ້? ສິນຄ້າ ໂອ້ ເປັນຂອງຄົນໄທນະທຸກຄົນເອີຍ. ຂອງຄົນໄທ ເບີຣີນາ ເບີຣີນາ ຂອງຄົນໄທ ຄຣີມຍ້ອມຜົມເບີຣີນາ ໂອ້ A1. ນິຍົມຂອງສິນຄ້າໄທຫຼາຍເນາະ. ໝູ່ບ້ານຂອງອັນອີ່ພໍ່ນີ້ລວມທັງໝົດຈັກອັນຫຼັງຄາເຮືອນໃນກຸ່ມນີ້? 10 ຫຼັງຄາ. 10 ຫຼັງຄາເຮືອນ. ບ້ານອີ່ຫຍັງນີ້ແທ້? ບ້ານນາຕາງ. ບ້ານນາຕາງ. ເຫັນວ່າເຂົາວ່າປາລູ ແມ່ນບໍ່ ແມ່ນບໍ່ ປາລູຫັ້ນ? ບ້ານກໍໜຶ່ງບ້ານ ແຕ່ຜູ້ບ້ານຜູ້ໜຶ່ງ. ແຕ່ວ່າຫັ້ນ ບ້ານຕ່າງຫາກ. ພໍ່ບ້ານຫັ້ນ ບ້ານປາລູກັບບ້ານນາ ປາລູນີ້ ບ້ານນາຕາງ. ບ້ານປາລູກັບບ້ານນາຕາງກະ ນຳກັນ. ໃນບ້ານແມ່ນນຳກັນ. ນຳກັນ. ແຕ່ວ່າບ້ານມັນຕ່າງ ກໍເລີຍເຂົາເອີ້ນວ່າໝູ່ປາລູອາຕາງ ເພາະວ່າໃນບ້ານລວມກັນ. ເອົາ ບ່າວເຕີມກະກຳລັງຮູ້ຢູ່ນີ້ນະທຸກຄົນ. ສາເຫດທີ່ເຂົາເຈົ້າວ່າເອີ້ນວ່າບ້ານປາລູອາຕາງ ໝາຍເຖິງຫັ້ນ ອາຕາງກັບອັນນັ້ນປາລູນີ້ ເຂົາເຈົ້າລວມໃນບ້ານຮ່ວມກັນຫັ້ນນະ ກໍເລີຍເຂົາເຈົ້າເອີ້ນວ່າບ້ານປາລູອາຕາງ. ແທ້ຈິງຢູ່ນີ້ກໍເປັນບ້ານອາຕາງແມ່ນບໍ່? ແມ່ນ. ລວມໝູ່ບ້ານນີ້ຈັກຫຼັງຄາເຮືອນ? 10 ຫຼັງຄາເຮືອນ. 10 ຫຼັງຄາເຮືອນ. ອັນບ້ານອາຕາງນີ້ ເປັນເມືອງສະໝວຍແມ່ນບໍ່? ແມ່ນ ສະໝວຍຄືກັນ. ແມ່ນເມືອງສະໝວຍ. ແລະ ຫ່າງແຕ່ນີ້ໄປຫາເມືອງສະໝວຍຈັກກິໂລ? ຖ້າເປັນໄລ່ເປັນກິໂລ 50 ກິໂລ ຫ່າງໄກຊອກເຫຼັກນີ້ 50 ກິໂລ. 50 ກິໂລເລີຍ. ປະມານເດ້. ໂອ້ 50 ກິໂລແມັດ. ທຸກຄົນ ບ່າວເຕີມຄິດວ່າປະມານ 30 ແລະ 50. ຖາມອັນນັ້ນຜູ້ເຈົ້າຂອງບ້ານນີ້ເພິ່ນວ່າ 50 ກິໂລພຸ້ນເດ້ທຸກຄົນ. ສະແດງວ່າໝູ່ບ້ານນີ້ເປັນໝູ່ບ້ານທີ່ໃກ້ຊາຍແດນລາວຫວຽດນາມແມ່ນບໍ່? ໃກ້ແລ້ວ. ແຕ່ນີ້ໄປຫາອັນຫວຽດນາມຫັ້ນຈັກກິໂລ? ນັບແຕ່ນີ້ 4 ກິໂລ. 4 ກິໂລແມ່ນບໍ່? 4 ກິໂລ. ໂອ້ ສະແດງວ່າໃນການດຳລົງຊີວິດໄປຊື້ອາຫານການກິນອີ່ຫຍັງທຸກຢ່າງແມ່ນມັກໄປທາງໃດ? ໄປທາງນີ້ແຫຼະ. ໄປຫວຽດ. ໄປຫວຽດນາມ. ລາວແມ່ນບໍ່ຄ່ອຍໄປປານໃດເນາະ. ບໍ່ ບໍ່ໄດ້ໄປເດ້. ເນື່ອງຈາກວ່າມັນໄກເນາະ. ໄກ. ນີ້ກໍເປັນການສຳພາດອັນນັ້ນ ພວກອາໂວະ ຫຼືວ່າພວກອ້າຍເພິ່ນນະທຸກຄົນ ທີ່ເຂົາເຈົ້າຮູ້ຂໍ້ມູນຫຼາຍນະ ຂະໜາດເນາະ. ຄັກເລີຍ. ເພາະວ່າໝູ່ບ້ານຂອງອັນນັ້ນ ພວກອັນອີ່ພໍ່ນີ້ເປັນໝູ່ບ້ານທີ່ງຽບສະຫງົບຫັ້ນນະ. ແລະອັນຄັກແບບວ່າ ການໄປອອກວຽກມັນງ່າຍເນາະ. ເອົາ ແນວໃດຫັ້ນ ຢາກຖາມໝູ່ບ້ານທີ່ ໃກ້ໆ ອັນຊາຍແດນລາວຫວຽດນາມຫັ້ນ ຫວຽດນາມມີບໍ່ການຊ່ວຍເຫຼືອຫຍັງຕ່າງໆ ມີບໍ່? ແຕ່ກີ້ມີ ແຕ່ດຽວນີ້ບໍ່ມີ. ແຕ່ກີ້ມີ ສະແດງວ່າຫັ້ນບາງປີກໍມີ. ບາງປີມີ. ບາງປີກໍບໍ່ມີ. ກໍບໍ່ຕິເຂົາ ເພາະວ່າຫັ້ນມັນເປັນຂອງມັນຕ່າງຫາກ ແຕ່ ຫຼືວ່າມີກົວນີ້ ຫຼືວ່າຈຳນຳນີ້ມີ ເຂົາມາຊ່ວຍເຫຼືອນີ້ ບໍ່ວ່າໄວໆ ໄວໆ ຫຼືວ່າຫັ້ນເຄື່ອງແລຫຍັງຕ່າງໆ ຕາມທີ່ເຂົາເຈົ້າມີເນາະ ເປັນຂອງຂວັນເລັກໆນ້ອຍໆ ໝູ່ບ້ານແຖວຊາຍແດນ. ແມ່ນເຮືອນອີ່ພໍ່ແມ່ນໂຕນີ້ເນາະ. ເອົາ ອັນອາຍຸພໍ່ຈັກປີແລ້ວ? 64 ປີແລ້ວ. 64 ປີ. ດຽວນີ້ເດ້. ແລະອັນໄດ້ລູກຈັກຄົນ? ລູກອະ ລູກນີ້ ຢູ່ໃກ້ລູກນະ ລູກນີ້ຫົກຄົນ. ຫົກຄົນ. ມີລູກສາວບໍ່? ລູກສາວ ລູກສາວນີ້ມີ ໃສ ໃສລູກສາວ? ໂຕນີ້ລູກສາວ. ໃສ ພຸ້ນ ພຸ້ນລູກສາວ. ລູກສາວ. ໂອ້ ງາມເນາະ. ຜູ້ໜຶ່ງ ງາມເດ້. ແລະລູກຊາຍເດ້ ໃສລູກຊາຍ? ລູກຊາຍໂຕນີ້ແຫຼະລູກຊາຍ. ນີ້ລູກຊາຍ ນີ້ກໍລູກຊາຍນີ້. ນີ້ກໍລູກຊາຍ. ຜູ້ໜຶ່ງນີ້ເຈັບ ລູກຊາຍຂ້ອຍ. ຜູ້ໜຶ່ງຫັ້ນເຈັບ. ອັນນັ້ນຜູ້ນີ້ ຜູ້ອ້າຍບໍ່? ຜູ້ທີສອງໂຕນີ້. ຜູ້ທີສອງ. ເມຍມັນນີ້ແຫຼະ ເມຍ ເມຍມັນນີ້. ຜູ້ອ້າຍເພິ່ນນີ້ເຈັບ. ອ້າຍເພິ່ນແມ່ນແຫຼະ. ນີ້ແຫຼະ. ເມຍອ້າຍເພິ່ນໄດ້ຄອບຄົວແລ້ວຍັງ? ຍັງ ບໍ່ມີ. ສະແດງວ່ານ້ອງເອົາກ່ອນເນາະ. ເອົາ ອັນ ຢາກຖາມ ອັນ ຖ້າສົມມຸດວ່າເຂົາເຈົ້າເອົາກັນໃນເຂດນີ້ຫັ້ນ ຄ່າດອງເທົ່າໃດ? ຄ່າດອງຫວາ? ອີງຕາມຄ່າດອງ. ອີງຕາມເດີ ອີງຕາມ. ອີງຕາມ ແຕ່ວ່າຄັນເພື່ອເຂົາເຫັນດີນີ້ 10 ລ້ານກໍໄດ້. 10 ລ້ານກໍໄດ້. ກໍໄດ້ ຄ່າດອງ. ຖ້າສົມມຸດວ່າຫັ້ນເຈົ້າບ່າວກັບເຈົ້າສາວເຫັນດີກັນ. ເຫັນດີກັນ ຫຼືວ່າ 8 ລ້ານກໍໄດ້. 8 ລ້ານກໍໄດ້. 5 ລ້ານກໍໄດ້. ໂອ້ ແນວນັ້ນເນາະ. ເອົາ ສົມຄວນແທ້ໆພວກເຮົາ. ແບບວ່າມັນ ຄ່າດອງມັນຂຶ້ນກັບອັນເຖົ້າແກ່ໝໍຊື້ບໍ່ ຫຼືວ່າຂຶ້ນກັບອັນເຈົ້າສາວກັບເຈົ້າບ່າວ ຄ່າດອງຫັ້ນນະ? ຄ່າດອງຫວາ? ຂຶ້ນກັບເຖົ້າແກ່ໝໍຊື້. ຂຶ້ນກັບເຖົ້າແກ່ໝໍຊື້. ແຕ່ວ່າອັນເຂົາເຈົ້າຫັ້ນ ຖ້າອັນປະມານ 10 ລ້ານ ຫຼືວ່າ 5 ລ້ານ ກໍອີງຕາມເນາະ. ອີງຕາມຄອບຄົວຫັ້ນ. ອີງຕາມຄອບຄົວ. ອີງຕາມທີ່ຄອບຄົວທີ່ ນະໂຍບາຍນຳກັນ ແລະຄອບຄົວທີ່ມີ. ຄອບຄົວມີ ຫຼືຄອບຄົວບໍ່ມີ. ເອົາ ເຮົາກໍກຳລັງຫັ້ນຮຽນຮູ້ຮີດຄອງປະເພນີໃນໝູ່ບ້ານນີ້ນະທຸກຄົນ. ເອົາ ຊິຖາມວ່າອັນໝູ່ບ້ານນີ້ກໍເປັນເຜົ່າຫຍັງ? ເຜົ່າ ໝູ່ບ້ານເຜົ່າເດ້. ເຜົ່າອີຫຍັງ? ເຜົ່າກະໂດ. ເຜົ່າກະໂດ. ສະແດງວ່າຫັ້ນ ບ່າວເຕີມກັບກະໂດຄືກັນນະທຸກຄົນເອີຍ. ນີ້ກໍເປັນເຜົ່າກະໂດຄືກັນ ກໍເປັນເຊື້ອສາຍອ້າຍນ້ອງກັນເນາະ. ແຕ່ວ່າເຖິງມັນວ່າເຜົ່າກະໂດນະທຸກຄົນ ແຕ່ວ່າມັນ ພາສາມັນມີການແຕກຕ່າງໜ້ອຍໜຶ່ງຫັ້ນນະ ກໍບໍ່ຫຼາຍ. ພາສາລາວເອີ້ນໄປຫັ້ນ ໄປຫັ້ນ ພາສາກະໂດເອີ້ນວ່າແນວໃດ? ພາສາອີ່ພໍ່ຫັ້ນ ໂປະ ໂປະ. ອັນເກີມ ອັນເກີມ ອັນເກີມຈະໂດຍ ຈະໂດຍ. ພາສາລາວເອີ້ນວ່າກິນເຂົ້າ. ອັນນັ້ນກໍພາສານຳ ໂບນຫັ້ນ ພາສາໃຜເອີ້ນໂບນຫັ້ນ? ໂບນ ໂບນຄືພາສາແຮເນາະ. ໂບນ ໂບນ. ສະແດງວ່າຫັ້ນ ໂບນນີ້ກະພາສາຂອງບ່າວເຕີມກໍວ່າເລະໂບນ. ຕ້ອງເລະໂບນເດ້. ສະແດງວ່າແຕກຕ່າງໜ້ອຍໜຶ່ງລະທຸກຄົນ ບໍ່ຫຼາຍຫັ້ນນະ. ກໍເປັນກະໂດຄືກັນ ຈັດຢູ່ໃນກຸ່ມກະໂດ. ປັດນະຕະມັນແອໄກ ປັດນະ ອັນນີ້ບໍ່ ອັດດູງາຍເຮີ ອັດດູງາຍເຮີ ອັດນະ ອັດດູງາຍ. ອັດດູງາຍຫັ້ນ ໄດ້ລ້ານແລ້ວບໍ່? ໄດ້ ສະແດງວ່າເອົາໂວະຫຍັງນີ້? ຄື ເອົາໂວະ ຍົດຊົນ ຍົດຊົນ. ຍົດຊົນ. ປາໂທ້ ຄັກຂະໜາດ. ຍົດຊົນ. ອັນຢູ່ນີ້ຫັ້ນ ອາຊີບຫຍັງແດ່ເຂົາເຈົ້າເຮັດຫັ້ນ? ອາຊີບ ອາຊີບເຮັດນາ ເຮັດນາ. ເຮັດນາກັບເຮັດໄຮ່ ເຮັດນາເຮັດໄຮ່ ຫຼືວ່າປູກມັນຕົ້ນ ປູກມັນຕົ້ນ. ສາມບ່ອນ ພໍດີຫັ້ນສາມອາຊີບເນາະ. ສາມອາຊີບ ມັນຕົ້ນກັບອັນເຮັດນາເຮັດໄຮ່. ເຮັດໄຮ່ ຫຼືວ່າປູກກາເຟ ປູກກາເຟ. ກາເຟກໍປູກ. ອັນອີ່ພໍ່ໄດ້ປູກກາເຟຢູ່ບໍ່? ມີ ປູກກາເຟ ປູກກາເຟ. ຫັ້ນປີນີ້ຫັ້ນໄດ້ເກັບກ່ຽວກາເຟຫຼາຍເທົ່າໃດ? ບໍ່ ໝູ່ກໍພໍ່ນີ້ບໍ່ໄດ້ປູກ. ໝໍຫຼານຂ້ອຍນີ້ປູກ. ຜູ້ນີ້ນີ້ມີ. ມີ. ເທົ່າໃດລະໄດ້ເງິນກາເຟປີນີ້? 20 ລ້ານ 20 ລ້ານ. ໂອ້ ໄດ້ຫຼາຍເນາະ. ເຂົາເຈົ້າຄື ເຂົາເຈົ້າຊື້ເທົ່າໃດກາເຟຫັ້ນ ໂລເທົ່າໃດ? ບໍ່ ກາເຟຂ້ອຍຫັ້ນນະ. ເຂົາເຈົ້າຊື້ເທົ່າໃດລະ ເວລາຂາຍຫັ້ນ? ຂ້ອຍບໍ່ຊື້ ຂ້ອຍ ບໍ່ ອັນເຂົາເຈົ້າມາ ມີແຕ່ຂ້ອຍຂາຍ. ຫັ້ນແຫຼະ ຫັ້ນຂາຍເທົ່າໃດກາເຟຫັ້ນ? ໂລ 20 ພັນ ໂລ 20 ພັນ. ອັນຂາຍແຫ້ງບໍ່ ຫຼືວ່າຂາຍດິບ? ຂາຍແຫ້ງ ຂາຍແຫ້ງ. ໂລ 20 ພັນເລີຍເນາະ. ລາຄາກາເຟມັນຄ່ອນຂ້າງດີເນາະ. ແລ້ວມັນຕົ້ນຢູ່ນີ້ຫັ້ນລາຄາເທົ່າໃດ ມັນຕົ້ນຫັ້ນ? ພັນ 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 ພັນໜຶ່ງ. ພັນໜຶ່ງ. ດຽວນີ້ເຂົາເຈົ້າຊື້ເນາະ. ໄດ້ຫຼາຍເທົ່າໃດລະ ມັນຕົ້ນດຽວນີ້? ມັນຕົ້ນບໍ່ຫຼາຍ. ຮອດບໍ່ ສອງອັນ ສອງສາມອັນຄັນລົດ? ມີ ມີ ຊ່ຳນັ້ນມີ. ໂອ້ ສະແດງວ່າຫັ້ນ ໄດ້ເງິນຫຼາຍໄດ້ເອົາພວກນີ້ ຖ້າໄດ້ເງິນຫຼາຍນີ້ມັນໄປແປງແຂ້ວເລີຍ. ໂອ້ຍ ແຂ້ວນີ້ແປງບໍ່ແພ້ ບໍ່ແພ້ດອກ ແຂ້ວເຮົານີ້. ບໍ່ ຢາກໄດ້ແຂ້ວເປັນທຳມະຊາດເນາະ. ດີໆ ໂຕມາຍັງໄງ ເຮົາຄືກັດເລໂຮມ ຍັງໄງ ພໍໄປໄດ້ອະ? ດຽວນີ້ຫັ້ນເຂົາເຈົ້າໄປໃຫ້ໝົດເນາະ. ແມ່ນໃຫ້ມັນບໍ່ນະເອີຍ ມັນບໍ່ນະເອີຍ ມັນບໍ່ນະເອີຍໄງລະກ້ວຍ. ແຕ່ວ່າມັນບໍ່ນະເອີຍ ມັນບໍ່ຫຼາຍປານໃດນະທຸກຄົນເອີຍ. ນີ້ກໍຈະເປັນເຮືອນແບບດັ້ງເດີມ ເປັນຮູບຊົງຂອງພີ່ນ້ອງຄົນຫວຽດຫັ້ນນະ. ພີ່ນ້ອງຄົນຫວຽດເຂົາເຈົ້າມັກເຮັດເຮືອນແບບນີ້ໄດ໋ ເພາະວ່າມັນມີປ່ອງຢ້ຽມຫັ້ນຂ້າງໜ້ານີ້ຫັ້ນນະ ທີ່ເຂົາເຈົ້າພັກຜ່ອນຍາມແດດຍາມຮ້ອນຫັ້ນນະ. ເປັນເຮືອນແບບນີ້ ເປັນເຮືອນທີ່ຄົນຫວຽດມັກເຮັດໄດ໋ ເປັນຮູບຊົງແບບນັ້ນ. ກໍເປັນເຮືອນດັ້ງເດີມສະໄໝແຕ່ກີ້ຫັ້ນ ກະມັນຫຼາຍປີເຕີບ ກໍປະມານ 30-40 ປີໄດ໋ ເຮືອນທີ່ນີ້ຫັ້ນນະ. ງາມດີຫັ້ນນະ ເບິ່ງຫັ້ນກະເບື້ອງກະດຳໝົດນະທຸກຄົນເອີຍ. ນີ້ກໍຈະແມ່ນຫຼັງໜຶ່ງທີ່ເປັນເຮືອນແບບດັ້ງເດີມສະໄໝແຕ່ກີ້ ທີ່ເຂົາເຈົ້າເອົາມາເບິ່ງຫັ້ນ. ກະເບື້ອງໂຕນີ້ກັບຫຼັງຄາໂຕນີ້ກໍເປັນຫຼັງຄາແບບຂອງຄົນຫວຽດສະໄໝແຕ່ກີ້ນະ. ບ້ານສວນ ສຳບາຍດີ ຊິນຈາວ. Nhà kê mô. Nhà bên làng Tăng Quan. Tăng Quan. Phải rồi. พูดภาษาเวียดได้เนาะ ເກັ່ງມາກເລີຍ. ແຕ່ວ່າບ້ານໃສລະເຮືອນ? ນີ້ ສຳພໍເປັນຄົນທີ່ໃກ້ຊາຍແດນນັ້ນ ພູດພາສາຫວຽດເກັ່ງ ທັງພາສາລາວ ພາສາຫວຽດເກັ່ງໝົດເນາະ. ເອົາ ເຫັນຂຶ້ນກິນນ້ຳກິນໃນເຫັນອໍ. ໂອເຄ ໂອເຄ ຂອບໃຈ ຂອບໃຈ. ກິນບໍ່ໄດ້ບໍ່? ໄດ້ ແຕ່ວ່າຍັງຄາວຽກຢູ່. ເອົາເທື່ອໜ້າມາຫຼິ້ນນຳ. ໂອ້ ແຕ່ນີ້ໄປຫາຫວຽດຫັ້ນຈັກກິໂລ? ແຕ່ນີ້ໄປຫາຫວຽດຫັ້ນ mấy cây số ແຕ່ນີ້ tới Việt Nam 5 ຫຼັກ. 5 ຫຼັກ. ໃນການໄປຊື້ເຄື່ອງອີ່ຫຍັງແມ່ນໄປຊື້ຢູ່ໃສ? ໄປຊື້ຢູ່ຫວຽດ. ໄປຊື້ຢູ່ຫວຽດເລີຍ. ເອົາ ອັນເປັນຂຶ້ນກັບເມືອງສະໝວຍແມ່ນບໍ່? ເມືອງສະໝວຍນີ້ກະຫົວໜ້າຊາຍແດນ ຫົວໜ້າເກີຍນີ້ເມືອຢູ່ເຮືອນ. ອັນນີ້ໄປຫາເມືອງສະໝວຍຈັກກິໂລ? ແຕ່ນີ້ເຮືອນເມືອງສະໝວຍ 44 44 ຫຼັກພຸ້ນ. ປາດໂທ້ ແຕ່ວ່າແຕ່ນີ້ໄປຫາຫວຽດນະຄັບ 4 ຫຼັກເນາະ. 4 ຫຼັກ. ການເດີນການໄປມັນສະດວກ. ສະດວກ. ໄປຊື້ເຄື່ອງອີ່ຫຍັງ ອາຫານການກິນແມ່ນໄປເຂົ້າຢູ່ຕະຫຼາດຫວຽດນາມໝົດ. ຢູ່ນີ້ແມ່ນເຂົາເຈົ້າເຮັດຫຍັງແດ່? ອາຊີບຫຼັກຂອງເຂົາເຈົ້າ ເຮັດໄຮ່ບໍ່ ຫຼືວ່າເຮັດນາ? ເຮັດໄຮ່. ເຮັດໄຮ່. ມີແຕ່ປູກມັນ ມາດຽວນີ້ກໍມັນກໍ ລາຄາເທົ່າໃດລະ? ລົງແລ້ວ ກໍລາຄາມັນກໍ 1,100. 1,100 ຕໍ່ໂລ. 1,100 ຕໍ່ໂລ. ໄດ້ອັນປີນີ້ຫັ້ນມັນເທົ່າໃດ? ປີນີ້ ໄດ້ຂາຍແລ້ວບໍ່ມັນ? ຍັງບໍ່ທັນຂາຍແລ້ວ. ກະປະມານຮອດບໍ່ 3 ຄັນ 4 ຄັນລົດ? ສີ່ຄັນ ກະໄດ້ສາມຄັນ. ອໍ ຄັບ. ຍັງຄັນດີ ຄັນນີ້ບໍ່ຢາກບໍ່ຈັກແລ້ວ ກະ ທ່ານ ເບິ່ງແຕ່ຕົ້ນ ໝາກມັນຍັງຢູ່ລຸ່ມ. ແມ່ນ ແຕ່ວ່າ ແລ້ວກໍຊິຮູ້ຢູ່. ແຕ່ວ່າກະສົມມຸດວ່າຖ້າດີຫັ້ນກະເຕັມສາມຄັນລົດຫັ້ນ ກະເງິນຫັ້ນຈັກລ້ານ? ກິໂລໜຶ່ງ ຮອດບໍ່ 30-40 ລ້ານ? ໂຕໜຶ່ງໄດ້ລ້ານໜຶ່ງ. ສີ່ໂຕນໄດ້ 4 ລ້ານ ຫ້າໂຕນກໍໄດ້ 5 ລ້ານ. 10 ໂຕນກໍໄດ້ 10 ລ້ານ. ຄັນໜຶ່ງ ລົດຄັນໜຶ່ງຫັ້ນຈັກໂຕນ ເຕັມລົດຫັ້ນ? ເຕັມລົດກໍລົດຄັນດີ ເຂົາ ເຂົາໃຊ້ ເຂົາໃຊ້ດີ ກໍໄດ້ 21. 21 ໂຕນ. 21 ໂຕນ. ປາໂທ້ ເປັນລົດໃຫຍ່ເນາະ. ລົດໃຫຍ່. ໂອ້ ສະແດງວ່າຄັນສັ້ນກໍສາມຄັນລົດນັ້ນກໍປະມານ 60 ໂຕນ. 60 ໂຕນ ກໍສະແດງວ່າ 60 ລ້ານ. ໂອ້ ໄດ້ເງິນຫຼາຍບັດນີ້. ໄດ້ເງິນຫຼາຍ. ໄດ້ເງິນຫຼາຍ. ເຮົາບໍ່ເຖິງ ເຮົາບອກຊື່ໆ ເຮົາຫຼິ້ນຊື່ໆ ໄດ້ແຕ່ສອງ ກໍທາງຫົກທາງຍາກນີ້ກໍໄດ້ແຕ່ສອງສາມໂຕນ ກໍໄດ້ລົດໜຶ່ງແລ້ວ ຄັນໜຶ່ງແລ້ວ. ເຮືອນອີ່ພໍ່ນີ້ ອັນນັ້ນນະ ດົນຈັກປີລະ ຄືວ່າເຫັນອັນກັບອັນຫຼັງຄາມັນນີ້ ມັນເປັນຫຼັງຄາດັ້ງເດີມເນາະ. 24. 24 ຖືກຈັກປີແລ້ວດຽວນີ້? 24 ກໍອ້າຍບວກເບິ່ງ ຂ້ອຍກໍບໍ່ເປັນໜັງສື ຊິບວກແນວໃດ? 204. 204. ກໍປະມານອັນ 21 ປີ. ປາດໂທ້ ຮູບຊົງແບບອັນນັ້ນ ເຮືອນສະໄໝແຕ່ກີ້ເນາະ. ແຕ່ກີ້ກຳລັງບ້ານອາຕາງນີ້ ນີ້ລະບ້ານອາຕາງເຂົາເອີ້ນ. ບ້ານອາຕາງເຂົາເອີ້ນນີ້. ບ້ານອາຕາງນີ້ລະ ເພິ່ນນີ້ກໍໄດ້ເຮືອນກ່ອນ. ກໍເລີຍຫັ້ນນະ ຫຼັງຄານີ້ກໍເປັນໂຕມັນງາມໆ ທົນທານເນາະ. ມັນຄ້າຍໆກັບຫຼັງຄາຂອງຄົນຫວຽດຫັ້ນນະ. ແມ່ນ. ເປັນຮູບຊົງແບບວ່າຄົນຫວຽດເນາະ. ແບບວ່າປະຊາຊົນຫວຽດມັກເຮັດກໍເປັນແບບນີ້ເດ້ ຮູບຊົງຂອງເຂົາເຈົ້າ. ເຮືອນເພິ່ນນີ້ເປັນເຮືອນແບບດັ້ງເດີມ. ເບິ່ງອັນຫຼັງຄາຂອງເພິ່ນຫັ້ນກະ ມັນເປັນເຖົ້າໝົດນະທຸກຄົນເອີຍ. ມັນເປັນຫຼັງຄາແບບຄົນຫວຽດມັກໃຊ້ແຕ່ສະໄໝແຕ່ກີ້ຫັ້ນນະ. ແບບວ່າຖ້າເຮົາເບິ່ງເຮືອນຂອງພີ່ນ້ອງຄົນຫວຽດກໍມັນ ຫຼັງຄາກໍເປັນແບບນີ້ໄດ໋. ດົນເຕີບ ເພິ່ນວ່າປະມານ 20 ປາຍປີນະທຸກຄົນ. ໂອ້ ເຮັດຫຍັງ? ມາຕະ ມິນຕະໂດຍອະ? ຮະ? ມິນຕະໂດຍເກ? ຢາກເຮັດອາຫານເນາະ. ໂອ້ ນ້ຳສະດວກສະບາຍເນາະ. ນ້ຳມັນນ້ຳຫ້ວຍບໍ່ ຫຼືວ່ານ້ຳເຂົາເຈາະ? ນ້ຳໄງຕົກ. ນ້ຳໄງຕົກ. ເສຍເງິນບໍ່? ຮະ? ເສຍເງິນບໍ່? ຕິດປະເລີຍ. ໂອ້ ຕິດປະ. ເດືອນເທົ່າໃດ? ຊິຍົງອີກ. ໂອ້ ໄມ່ກະໃຊ່ເນາະ. ໂອ້ ເປັນນ້ຳທີ່ເຂົາເຈົ້າເຈາະ ເປັນນ້ຳບາດານ ເຂົາເຈົ້າເຈາະຈາກພື້ນດິນນະທຸກຄົນ. ບໍ່ຄືອັນເຂດເບົາເຕີມ ກໍເປັນນ້ຳທີ່ເຂົາເຈົ້າເອົາມາແຕ່ຫ້ວຍ ແຕ່ພູຫັ້ນນະ ເພາະວ່າຢູ່ໃນເຂດນີ້ມັນບໍ່ມີພູສູງ ກໍເລີຍຫັ້ນ ເຂົາເຈົ້າມັກຈະເຈາະຢູ່ໃນພື້ນດິນ. ພຸ້ນກໍເປັນເຮືອນອັນຄົນເສດຖີໃນໝູ່ບ້ານເດ້ ມັນຕ່າງຈາກເຮືອນຂອງຄົນອື່ນ. ເບິ່ງຮູບຊົງກະເປັນຕາງາມນະທຸກຄົນເອີຍ. ບໍ່ຮູ້ວ່າມູນຄ່າເທົ່າໃດ ເຂົາເຈົ້າເຮັດເຮືອນຕົວນີ້ນະ. ບັນຊວຍນີ້ລະ ໄອ ໄອອະ ໄອມາ ມາໄອຕຶກປາແຫຼກ. ໂອ້ ເອົາ ໄອກະເລີບ ມາໄອນໍ ໄອນໍ. ໂອ້ ອັນເຊະກຸມາຍະ ເດີຍ ບົນຈະແປຈິດກຸມາ. ໂອ້ ເກຍໄອເກ. ໂອ້ ອາຍຸອາລິມາຕວຍ ອັນເຊະຕວຍ ກາຍຸບໍ່ໃຫ້ບົນອີຊົງປັດ ປັດຈິດ ກໍຕະປັດຈິດກຸມາ. ຈິດກຸມາ. ໂອ້ຍ ແຕ່ວ່າ ແຕ່ປອງມາໄອ ແຕ່ວ່າຄົນດຸຄົນໝັ້ນກໍປະມານນີ້ເດ້. ຂະໜາດເພິ່ນກໍເປັນອາການທີ່ບໍ່ສະບາຍໃນຕົນໃນໂຕກໍປະມານ 30 ປີແລ້ວນະທຸກຄົນ ແຕ່ວ່າເພິ່ນກໍຍັງເຮັດວຽກໄດ້ນະນີ້. ໂອ້ ສຸຂະພາບຂອງເຂົາເຈົ້າຫັ້ນ ເປັນຈັກດັ້ງເດີມສະໄໝແຕ່ກີ້ເລີຍເດ້. ເອົາໄວ້ຢູ່ນີ້ບໍ່? ບັນຊວນ ມາແຕ່ໄຮ່ບໍ່? ເປ້ຫຍັງຢູ່ໃນກະພານີ້? ບໍ່ ອອງຕຸ້ຍ ບ້ານເດີ. ອີຫຍັງອັນໜຶ່ງຍັງກະສອບຫັ້ນ? ໂອ້ ມາແຕ່ ມາແຕ່ ກ່ຽວເຂົ້າບໍ່? ໄດ້ເຂົ້າຫັ້ນຈັກສອບ? ສອງ ສອງສອບ. ໃສ່ລະເຂົ້າ? ເອົາເມືອແລ້ວ ເອົາເມືອແລ້ວ. ເອົາ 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 ໄດ້ກ່ຽວເຂົ້າແລ້ວເນາະ. ກ່ຽວແລ້ວບໍ່ ຫຼືວ່າຍັງ? ແລ້ວ ແລ້ວ. ເອົາ ຢູ່ໃສລະໄຮ່? ໄກບໍ່? ໄກ. ຍ່າງເອົາ? ພຸ້ນ ຍ່າງນັ້ນແຫຼະ. ແຂງແຮງດີເນາະ ຄືວ່າກັບໄວແທ້. ໄປຫັ້ນແຫຼະ ລາວ. ເພາະວ່າແຫ່ນມາທ່ຽວ. ຖືວ່າແລ້ວເນາະ. ໃສລະບ້ານເຮືອນ? ຢູ່ພຸ້ນ ບ້ານປາລູຫັ້ນ. ແມ່ນ. ເອົາ ຄົນທີ່ບ້ານປາລູນີ້ໄດ໋. ເຂົາເຈົ້າມາແຕ່ກ່ຽວເຂົ້ານະທຸກຄົນເອີຍ. ໃບຊ່ວຍຫຍັງນີ້? ອີຫຍັງນີ້? ກະສອບ ກະສອບ ເອົາມາເກ. ກະສອບມັນຕົ້ນ. ຢາກລົກມັນຕົ້ນບໍ່? ລາຄາມັນຕົ້ນເທົ່າໃດ ອັນນີ້ເຂົາຊື້ຢູ່ນີ້ຫັ້ນ? ໂອ້ຍ 1,100 ບໍ່? 1,100. 1,100. ລົກແລ້ວບໍ່ ຫຼືວ່າຍັງ? ລົກ ລົກແລ້ວບໍ່ມັນຕົ້ນ ຫຼືວ່າຍັງ? ວ່າຍັງ. ບໍ່ ອັນນັ້ນ ຣຶກຢາກະລັງຈ້ະ ຣຶກຢາ ກວ່າຣຶກຢາ. ມາແລ້ວ ມາແລ້ວ ບົນປະກະລັງ ສີ່ໂຕນມາ 4 ລ້ານ. ສີ່ໂຕນ ສີ່ໂຕນເນາະ. ເອົາ ອັນນີ້ເພິ່ນໄດ້ອັນມັນປີນີ້ຫັ້ນກະປະມານສີ່ໂຕນ 4 ລ້ານ. ແຍະຢາຣຶກກະລັງຊົນ. ໂຍ ນັງມັນໂຕ ໄມ່ຍອມເລີຍ. ນ້ອງມັນເຊາະ. ໂອ້ ເນົາ ເປລຢວນປະກອບເປລ ຢວນ. ເອົາ ລາວແຫ່ທົ່ມເປລ. ເອົາ ກະສ່ວນຫຼາຍເຂົາເຈົ້າຊື້ມັນຢູ່ໃນນີ້ຫັ້ນແມ່ນຄົນຫວຽດເດີທຸກຄົນ ຄົນຫວຽດ ແລະ ຄົນຊົນເຜົ່າ ເປັນເຜົ່າກະໂດເຮົາຫັ້ນນະ ທີ່ມັກຈະຊື້ໄດ໋. ແຕ່ມາໂຈ Lĕ mă ƀôn. Ƀôn ປະມານນາລີ ບາກກໍລຳ. ປ້າເພິ່ນກັບແຕ່ຮອນຄ່ຳນະທຸກຄົນ ແຕ່ວ່າເພິ່ນບໍ່ໄດ້ນະ. ບັນຊວນ ບັນຊວນ ບັນຊວນ. ໂອ້ ຄັກຂະໜາດ ພັກຍາມຝົນຕົກນີ້. ໂອ້ ໄດ້ເຮືອນໃໝ່ເນາະ ເຮືອນງາມ. ເອົາ ເຮືອນນັ້ນເຮັດນີ້ ມູນຄ່າເທົ່າໃດ ຢູ່ເຂດນີ້ ປະມານເຮືອນສ່ຳນີ້? ປະມານ 200. 200 ບໍ່? 200. 200 ຖືວ່າສຳເລັດເລີຍເນາະ? ສຳເລັດເລີຍ. ເອົາ ລວມທັງໝົດປະມານ 200. 200. ອັນອຸປະກອນອີ່ຫຍັງຕ່າງໆຫັ້ນ ຊື້ອັນມາຈາກຫວຽດບໍ່ ຫຼືວ່າຊື້ແຕ່ເມືອງ? ຊື້ມາຈາກລາວ. ຊື້ມາຈາກລາວ. 200 ເງິນດົງບໍ່ ຫຼືວ່າເງິນກີບ? ເງິນດົງ ປະມານເງິນດົງ. ໂອ້ 200. ງາມຂະໜາດເລີຍນະ. ຈັກປີແລ້ວ? 3 ປີ. 3 ປີແລ້ວ. 3 ປີ. ອັນນັ້ນຈ້າງເຂົາບໍ່ ຫຼືວ່າເຮັດເອງ? ຈ້າງ ມີຊ່າງເຮັດໃຫ້. ອັນນັ້ນລວມກັບອັນຄ່າຊ່າງບໍ່ ຫຼື 200 ຫຼືວ່າມີແຕ່ອັນນັ້ນ? ລວມໝົດ ລວມໝົດ ຄ່າຊ່າງໄດ້ແຕ່ 50 ລ້ານ. ຄ່າຊ່າງ ຄ່າຊ່າງ 50 ລ້ານ. ລວມທັງໝົດ ນັບຕັ້ງແຕ່ເລື່ອຍໄມ້ບໍ່ ຊື້ອຸປະກອນເຫຼັກອີ່ຫຍັງຕ່າງໆ ປູນອີ່ຫຍັງ ສັງກະສີອີ່ຫຍັງລວມໝົດ ນັບຕັ້ງທາສີເພິ່ນວ່າຢູ່ໃນ 200 ຫັ້ນ. ແບບສຳເລັດເລີຍແຕ່ 200. ແຕ່ວ່າກໍຍັງບໍ່ທັນສຳເລັດເນາະ ກໍລຸ່ມນີ້ກໍຍັງຢາກກໍ່ຕື່ມ ແຕ່ວ່າຍັງ ລຸ່ມນີ້ຢາກກໍ່ຕື່ມ. ກໍ່ຕື່ມ ເຮັດເປັນຊັ້ນເຄິ່ງເນາະ. ເຮັດເປັນຊັ້ນເຄິ່ງເລີຍ ເພາະວ່າຢູ່ງ່າຍນະ. ທາງເທິງແມ່ນໄມ້ ຢູ່ລຸ່ມແມ່ນກໍ່ເນາະ. ເພາະວ່າຢູ່ອາກາດຢູ່ບ້ານເຮົານີ້ ສ່ວນຫຼາຍມັນເປັນອາກາດໜາວ ແລ້ວກໍຝົນຫຼາຍກວ່າແດດ. ນັ້ນກໍເລີຍຈຶ່ງໄດ້ເຮັດແບບນັ້ນ ຈຶ່ງຢູ່ແບບ ສະບາຍ ສະບາຍເນາະ. ເອົາ ກະມູນຄ່າທີ່ອັນພີ່ນ້ອງເຫັນນີ້ກະ ນີ້ເປັນເຮືອນໃນຊົນນະບົດເດ້. ກະປະມານ 200 ລ້ານ. ກວ້າງເທົ່າໃດ? ກວ້າງຍາວ? ກວ້າງ 6 ແມັດ ຄູນ 9 ແມັດ. 6 ແມັດ ຄູນ 9 ແມັດ. 6 ຄູນ 9. ໄລຍະເຂົາເຮັດອັນຈັກມື້ຈັກວັນ? 3 ເດືອນ. 3 ເດືອນ. 3 ເດືອນ. ໂອ້ 3 ເດືອນເນາະ. ເຮັດເຫຼົ້າບໍ່? ເຫຼົ້າຂາຍເນາະ. ໂອ້ ນີ້ກໍເປັນການນະ ເຮັດເຫຼົ້າແບບອັນ ຄົນໃນເຂດຊົນນະບົດນີ້ໄດ໋ທຸກຄົນ. ປາໂທ້ ໂອ້ ເປັນຕາຫອມນະ. ເຂົ້າມັນຕົ້ນບໍ່? ເຫຼົ້າມັນຕົ້ນບໍ່ ຫຼືວ່າເຫຼົ້າເຂົ້າ? ໂອ້ ໄດ້ອັນນັ້ນຈັກແກ້ວມື້ນີ້? ໄດ້ປະມານ 30 ແກ້ວ. ປະມານ 30 ແກ້ວ. ມື້ໜຶ່ງນີ້ໄດ້ 40 ແກ້ວ. ມື້ໜຶ່ງໄດ້ 40 ແກ້ວ. ໂອ້ ສະແດງວ່າໂຮງງານຜະລິດເຫຼົ້າເນາະ. ເປັນໂຮງງານຂະໜາດນ້ອຍ. ເປັນໂຮງງານຂະໜາດນ້ອຍ ເປັນການແກ້ໄຂຫັ້ນນະ. ການແກ້ໄຂໃນພື້ນບ້ານ. ໂອ້ ນີ້ເນາະ ແບບນີ້ນະ. ໄດ້ແກ້ໄຂ. ໂອ້ ຕົວນີ້ກໍເປັນການລະບາຍໃຫ້ນ້ຳຮ້ອນນະ ເປັນນ້ຳເຢັນ. ອັນເວລາມັນຮ້ອນຫັ້ນ ຕ້ອງໃສ່ອີກບໍ່? ໃຫ້ມັນເຢັນບໍ່? ເວລານ້ຳມັນຮ້ອນກໍປ່ຽນ. ປ່ຽນ ອອກ ປ່ຽນໃຫ້ມັນເຢັນ. ປ່ຽນໃຫ້ມັນເຢັນ. ໃຫ້ມັນຮ້ອນຫຼາຍ. ຢູ່ນີ້ແມ່ນ ແມ່ນເຂົ້າ. ຢູ່ນີ້ມັນຕົ້ມ. ຕົ້ມເຂົ້າ. ຢູ່ນີ້ ເວລາມັນຮ້ອນ ອາຍມັນຂຶ້ນມາ ມັນກໍອອກຢູ່ ໂອ້ ຖັງຕົວນັ້ນມັນ ຖັງນັ້ນມັນເຢັນ ໃສ່ນ້ຳ ແລ້ວມັນອອກ ມັນອອກມານີ້ ມັນອອກຢູ່ກະຕຸກນີ້. ກະຕຸກ ເພາະວ່າຄັນໂຕງເປັນແກ້ວນີ້ກໍຢ້ານວ່າມັນເຕັມເນາະ. ຢ້ານມັນເຕັມ ມັນກໍເລີຍໂຕງໃສ່ນີ້. ເວລາເຮົາໄປເຮັດວຽກອື່ນແດ່. ເພາະວ່າມັນເຕັມຍາກເນາະ. ມັນເຕັມຍາກ. ສົມມຸດວ່າເຕັມໝໍ້ຕົວນີ້ຫັ້ນ ຈັກແກ້ວໄດ້ ເຕັມໝໍ້ຕົວນີ້ຫັ້ນ? ເຕັມໝໍ້ນີ້ກໍອີງຕາມ ບາງໝໍ້ກໍໄດ້ 15 ບາງໝໍ້ກໍໄດ້ 20 ກໍມີ. ອີງຕາມມັນເກີດໄດ້ຫຼາຍ ບາງ ແນວໃດຄືວ່ານັ້ນ ເນາະ ມີບາງໝໍ້ກໍໄດ້ໜ້ອຍໄດ້ຫຼາຍ ເປັນໄດ້. ຕົວນີ້ເປັນສາເຫດໃນນີ້ເນາະ. ສາເຫດຫຍັງ? ບາງທີເຂົ້າເມັດເຂົ້າສານນີ້ ບາງທີກໍເມັດເຂົ້າສານລາຄາມັນດີແດ່ ຊື້ອັນກໍເຂົ້າມັນກໍລະ ເຫຼົ້າມັນກໍຫຼາຍ. ກ່ອນນີ້ຊື້ເຂົ້າປາຍ ສ່ວນຫຼາຍມັນເຂົ້າລາຄາຖືກ. ກໍເລີຍຫັ້ນ ເຫຼົ້າມັນ ໜ້ອຍ ມັນຜະລິດບໍ່ຫຼາຍຫັ້ນນະ. ໂອ້ ອີງຕາມທີ່ ສົມມຸດວ່າເຮົາຊື້ສອບໜຶ່ງຫັ້ນໄດ້ຈັກແກ້ວ? ສອບໜຶ່ງນີ້ປະມານ 50 ແກ້ວ. 50 ແກ້ວ. 50 ແກ້ວ ແຕ່ວ່າເຮົາຊື້ນີ້ກໍສອບໜຶ່ງ 600,000 ປາຍເລີຍ. 600,000 ປາຍ ແລ້ວແກ້ວໜຶ່ງຫັ້ນເທົ່າໃດຂາຍ? ແກ້ວໜຶ່ງສ່ວນຫຼາຍຈະຂາຍ ຂາຍຍ່ອຍນີ້ກໍຂາຍ 25,000. ຖ້າຂາຍຍົກ ຂາຍຍົກ ຄັນຂາຍຍົກປະມານ 23 23,000 ພໍດີ 50 ແກ້ວນີ້ກໍປະມານລ້ານປາຍ. ປະມານລ້ານປາຍ. ລ້ານປາຍ ອໍ ເອົາ ກໍພໍໄດ້ແກ້ໄຂ. ເປັນອາຊີບເສີມໃນຄອບຄົວ ເປັນອາຊີບເສີມນະ. ເຮັດອັນຕະຫຼອດປີເລີຍບໍ່? ຕະຫຼອດເລີຍເຮັດ ແຕ່ວ່າບໍ່ເຮັດບໍ່ຫຼາຍດອກ. ປີໜຶ່ງໄດ້ປະມານຈັກແກ້ວທີ່ຜະລິດໄດ້? ມື້ໜຶ່ງ ຄັນໄລ່ເປັນມື້ກໍມື້ໜຶ່ງໄດ້ປະມານ 40 ແກ້ວ ຫຼືວ່າ 20 ແກ້ວນະ ແຕ່ວ່າເປັນບາງມື້ກໍຕົ້ມໝໍ້ໜຶ່ງ ຫຼືວ່າມື້ນີ້ໝົດມື້ກໍສອງໝໍ້. ອີງຕາມທີ່ເຮົາສະດວກເນາະ. ຕາມເນາະ ອີງຕາມເຮົາສະດວກ. ສ່ວນຫຼາຍເຮັດຕົວນີ້ກໍເກືອບໄດ້ແລ້ວ 5 ປີ. 5 ປີແລ້ວ. 5 ປີແລ້ວເຮັດ. ແຕ່ວ່າເຮັດບໍ່ຫຼາຍ ເປັນແນວເປັນອາຊີບເສີມຊະ ວ່າຊິອາຊີບເສີມ. ອາຊີບຫຼັກແມ່ນເຮັດໄຮ່. ອາຊີບຫຼັກກໍຄືເຮັດໄຮ່ເຮັດນາ. ເຮັດໄຮ່ເຮັດນາແດ່. ເຮັດໄຮ່ເຮັດນາ. ເຮັດມັນ. ປູກມັນ. ເທົ່ານັ້ນອາຊີບຫຼັກ. ນີ້ກໍເປັນອາຊີບເສີມໃນຄອບຄົວເນາະ. ສະແດງວ່າຫັ້ນ ປີໜຶ່ງຫັ້ນເຮົາຜະລິດໄດ້ອັນ ໄດ້ເປັນເງິນປະມານຈັກລ້ານ ຖ້າສົມມຸດວ່າປີໜຶ່ງຫັ້ນ? ປີໜຶ່ງຄັນໄລ່ໝົດ ອີງຕາມຕົ້ນທຶນ ເຮົາບໍ່ໄດ້ໄລ່ ສົມມຸດໄດ້ແລ້ວຊ່ຳ 30 ລ້ານ. ລົບອອກຕົ້ນທຶນຫັ້ນ. ລົບອອກຕົ້ນທຶນ. ໂອ້ ແຕ່ວ່າກຳໄລກໍບໍ່ຫຼາຍ ປະມານ ພໍໄດ້ ສອບໜຶ່ງປະມານ 3 ແສນ 4 ແສນນີ້. ແຕ່ວ່າສາມາດໄດ້ສົ່ງໝົດແຖວເຂດ ຄືວ່າເຂດກຸ່ມ 3 ນີ້ສາມາດສົ່ງໄດ້ໝົດ. ໃຜທີ່ຕ້ອງການ ແຕ່ວ່າໂທຫານີ້ກໍສາມາດ ຂ້າພະເຈົ້າໄດ້ສົ່ງໝົດ. ໃນນັ້ນເນາະ. ແລ້ວກໍມີວຽກມີງານ ມີແຖວຮ້ານຢາກຄ້າຂາຍຫຍັງນະ ແຕ່ວ່າເຮົາສາມາດສົ່ງໄດ້ໝົດ. ໂອ້ ບໍ່ ອັນນັ້ນນະ ເປັນເຂົ້າທີ່ອັນນັ້ນເຮັດເຫຼົ້ານີ້ບໍ່? ນີ້ບໍ່? ໂຕນີ້ນີ້ ຕອນເຮົາໜຶ້ງ ເຮົາກໍໄດ້ພັກຢູ່ນີ້ປະມານ 15 ວັນເນາະ. ເປີດໄດ້ບໍ່? ປະມານ 15 ວັນ. ໄປເບິ່ງ ໄປເປີດເບິ່ງກ່ອນ. ໂອ້ ປະມານ 15 ວັນ ແລ້ວກໍເຮົາໄດ້ໄປຕົ້ມ. ໂອ້ ແຕ່ເຮົາ ແນວນີ້ເນາະ. ຕົວນີ້. ໂອ້ ຕົວນີ້ໄດ້ແຕ່ 3 ວັນ ຍັງບໍ່ທັນຮອດ ຍັງສາມາດໄດ້ຕົ້ມໄດ້ຕົວນີ້. ຈົນວ່າເຮົາເຮັດແລ້ວ ອັນເຮົາໜຶ້ງແລ້ວ ອັນໄປປະຢູ່ນີ້ ໄປແຊ່ຢູ່ນີ້ປະມານຈັກມື້ຈຶ່ງຕົ້ມໄດ້? 15 ມື້ ປະມານ 2 ທິດ. ປະມານ 2 ທິດ. ປະມານ 2 ທິດ ຕົ້ມໄດ້. ຕົ້ມໄດ້. ໂອ້ 2 ທິດ. ແຕ່ສົມມຸດວ່າເຮົາຕົ້ມມັນນັ້ນບໍ່ເຖິງອັນ 2 ທິດ ມັນເປັນແນວໃດ? ມັນບໍ່ງາມບໍ່ ຫຼືວ່າແນວໃດ? ກະງາມຢູ່ ແຕ່ວ່າໄດ້ລົດຊາດມັນບໍ່ຢາກດີປານໃດ. ໂອ້ ຕົ້ມໄວ້ນະ. ແຕ່ວ່າອັນນັ້ນປະລິມານມັນຄືກັນ. ປະລິມານຄືກັນ ແຕ່ລົດຊາດມັນບໍ່ຫອມ. ແຕ່ຖ້າປະ ເອົາຫຼັງກາດລະ ໃຫ້ໃຈ. ໂອ້ ແນວນັ້ນເນາະ. ໂອ້ ກິນໄດ້ບໍ່ອັນນັ້ນ? ກິນໄດ້ບໍ່ຕົວນີ້ຫັ້ນ? ກິນໄດ້ບໍ່? ສົມມຸດວ່າເຮົາກິນແນວນີ້ເລີຍ ກິນໄດ້. ແຕ່ວ່າມັນຢາກຂົມໜ້ອຍໜຶ່ງ ວ່າໃສ່ນ້ຳເລີຍ. ໂອ້ ແນວນັ້ນເນາະ. ເອົາ ທຸກຄົນ ນີ້ກໍເປັນອາຊີບຂອງອັນອ້າຍເພິ່ນໃນທີ່ນີ້ນະທຸກຄົນ. ເພິ່ນກໍເປັນໂຮງງານຜະລິດເຫຼົ້າ ໂຮງງານຂະໜາດນ້ອຍນະ ເປັນການແກ້ໄຂໃນເຂດຊຸມຊົນຫັ້ນນະ. ຜູ້ໃດທີ່ຢາກໄດ້ອັນກໍເພິ່ນນະ ເພິ່ນກໍສາມາດທີ່ຈະສົ່ງອອກໄດ້ຫັ້ນນະທຸກຄົນ. ກໍເຂົາຜະລິດອັນເພິ່ນວ່າກໍມື້ໜຶ່ງກໍເພິ່ນໄດ້ກໍປະມານ 30 ຫຼືວ່າ 20 ແກ້ວ ກະບາງມື້ກະອີງຕາມທີ່ລາວສະດວກນະ. ນີ້ກະສົມມຸດວ່າເຕັມໝໍ້ໂຕນີ້ ເພິ່ນວ່າກະໄດ້ບາງໝໍ້ກະໄດ້ອັນ 20 ແກ້ວແມ່ນບໍ່? 20 ແກ້ວ. ບາງໝໍ້ກະໄດ້ອັນ 20 ປາຍກະມີຫັ້ນນະ ອີງຕາມທີ່ອັນລາຄາເຂົ້າມັນ ໂຕມັນຖືກກະໄດ້ນ້ຳມັນນ້ອຍ ໂຕມັນລາຄາມັນແພງໆກະໄດ້ນ້ຳມັນຫຼາຍຫັ້ນນະ ແບບນັ້ນນະ. ກະເປັນອາຊີບເສີມໃນຄອບຄົວ ອາຊີບຫຼັກຂອງອ້າຍເພິ່ນກະເຮັດສວນ ເຮັດໄຮ່ເຮັດນາ ເຮັດມັນຫັ້ນນະ. ສຳພໍເຮືອນເພິ່ນກະເປັນເຮືອນງາມໆໃນໝູ່ບ້ານເລີຍເດ້. ເອົາ ໂອ້ ມີໄກ່ນຳເນາະ. ໄກ່ໂຕນີ້ຫາກະລ້ຽງເພື່ອຂາຍບໍ່ ຫຼືລ້ຽງເພື່ອກິນ? ສຳລັບໄກ່ໂຕນີ້ ຖືວ່າຄອກໂຕນີ້ກະເປັນຄອກທີ່ເຮັດໃໝ່ ທຳອິດກະຄືຄອກເກົ່າຄືໂຕນັ້ນເນາະ. ຄອກເກົ່າ ຄອກເກົ່າແມ່ນໂຕນັ້ນ. ແຕ່ວ່າໂຕນີ້ເຮັດໃໝ່ແມ່ນປະມານໄດ້ 3 ເດືອນ ເພາະວ່າໄກ່ກະຍັງບໍ່ຫຼາຍ ກຳລັງຊິລ້ຽງ. ໂອ້ ຄັນລ້ຽງໄດ້ຫຼາຍນີ້ກະ ໜຶ່ງກະກິນທັງຄອບຄົວ ແກ້ໄຂ ເປັນການແກ້ໄຂ. ສອງກະພໍໄດ້ຂາຍ ພໍໄດ້ຊື້ເກືອແປ້ງນົວນີ້ແຫຼະ. ຫຼາຍກະບໍ່ໄດ້ຫຼາຍດອກ ແຕ່ວ່າພໍໄດ້ຂາຍ. ລ້ຽງໄດ້ອັນຈັກປີແລ້ວ? ລ້ຽງໄກ່ນີ້ບໍ່ໄດ້ແລ້ວ 5 ປີ ແຕ່ລ້ຽງບໍ່ຫຼາຍ ທຳອິດກະຄອກນ້ອຍ ໂຕນີ້ກະເລີຍຂະຫຍາຍເປັນຄອກໃຫຍ່. ຄອກໃຫຍ່ນີ້ກະປະມານ 5 ເດືອນ. ປະມານ 5 ເດືອນໂຕນີ້. 5 ເດືອນ. ໂຕນີ້ແຫຼະໂຕເກົ່າ. ທັງມີເປັດມີໄກ່ເນາະ. ເປັດນີ້ຫັ້ນ ຖ້າຫັ້ນນະ ຂາຍໂຕເທົ່າໃດ ເປັດໂຕໃຫຍ່ຫັ້ນ? ເປັດຕົວໃຫຍ່ນີ້ 200,000 200,000 200,000 ດົງ 200,000 ດົງ. ໄກ່ຕົວໃຫຍ່ເທົ່າໃດ? ໄກ່ປະມານ 150,000 150,000 ຫັ້ນແຫຼະ ຕົວນ້ອຍຕົວໃຫຍ່ອີງຕາມ ຕົວໃຫຍ່ແມ່ນ 150,000 ຕົວໃຫຍ່ 150,000 150,000 ດົງ. ລວມທັງໝົດຈັກໂຕລະໃນຄອກນີ້? ລວມທັງໝົດໄດ້ລະ 20 ໂຕ 20 ໂຕ ກຳລັງລ້ຽງ. ເອົາ ອ້າຍເພິ່ນກໍມີຫຼາຍອາຊີບເດ້ ທັງເຮັດເລົ້າ ລ້ຽງໄກ່ນຳນະທຸກຄົນ. ປາໂທ້ ເປັນຄົນທີ່ມີໄອເດຍຫຼາຍນະທຸກຄົນ. ນີ້ ເບິ່ງຄອກໄກ່ຂອງເພິ່ນ ນີ້ກໍເປັນຄອກເກົ່າ ນີ້ກໍເປັນຄອກໃໝ່ ເພາະວ່າແຕ່ກີ້ຫັ້ນເພິ່ນລ້ຽງແບບນີ້ ແຕ່ເພິ່ນຂະຫຍາຍມາກໍປະມານ 5 ເດືອນແລ້ວ. ນີ້ເປັນຄອກໃໝ່ນະ ເປັນຄົນທີ່ມີອາຊີບເສີມຫຼາຍຫັ້ນນະ. ກະເຮົາໄດ້ອັນເລາະຊົນນະບົດບ້ານອາຕາງນີ້ນະ ກະເຮົາໄດ້ເຫັນກະຫຼາຍສິ່ງຫຼາຍຢ່າງນະທຸກຄົນ. ກະໃນການດຳລົງຊີວິດຂອງໝູ່ບ້ານນີ້ນະ ກະເປັນໝູ່ບ້ານທີ່ໄກຈາກຊາຍແດນລາວຫວຽດນາມ. ແຕ່ນີ້ໄປຫາປະເທດເພື່ອນບ້ານເຮົາກໍຄືຫວຽດນາມ ກໍປະມານ 4 ຫຼັກຫັ້ນນະທຸກຄົນ. ກໍເລີຍໝູ່ບ້ານນີ້ກໍເປັນໝູ່ບ້ານທີ່ໃນການຊື້ຂາຍອີ່ຫຍັງຕ່າງໆ ເຂົາເຈົ້າກໍມັກຈະອອກໄປຊື້ຢູ່ຫວຽດຫັ້ນນະ ເພາະວ່າອາຫານການກິນ ຫຼືວ່າເຂົ້າ ຫຼືວ່າເຄື່ອງຂອງອີ່ຫຍັງຕ່າງໆ ກໍມັກອອກໄປຊື້ຢູ່ຫວຽດຫັ້ນນະ ເພາະວ່າຢູ່ເມືອງສະໝວຍຫັ້ນນະ ກະມັນໄກເຕີບ ປະມານ 45 ຫຼັກຫັ້ນນະ ຕາມທີ່ເຮົາຖາມເຂົາເຈົ້າໃນໝູ່ບ້ານນີ້ນະ. ແຕ່ຕອນນີ້ໄປຫາຫວຽດກະປະມານ 4 ຫຼັກ ກໍເລີຍຫັ້ນ ເຂົາມັກກໍຈະໄປຢູ່ປະເທດຫວຽດນາມ. ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍຫັ້ນນະທຸກຄົນ ໝູ່ບ້ານນ້ອຍປະມານເຈັດຄອບຄົວ ຫຼືວ່າແປດຄອບຄົວປະມານນັ້ນຫັ້ນນະ ແຕ່ວ່າມັນເປັນໝູ່ບ້ານເສດຖີໃນຊົນນະບົດໃດ໋. ມີຄອບຄົວອ້າຍຜູ້ໜຶ່ງຫັ້ນນະ ເພິ່ນກະມີອາຊີບເສີມຫຼາຍຢ່າງ ນັບແຕ່ຜະລິດເຫຼົ້າຫັ້ນນະ ເປັນເຫຼົ້າແບບພື້ນເມືອງ ເປັນເຫຼົ້າທີ່ແຊບເລີຍ ຄົນຊົນເຜົ່າມັກກິນນະທຸກຄົນ. ນີ້ເປັນເຮືອນບັກງາມໆ ສຳພໍແຕ່ເຮົາເຫັນວ່າເຮືອນເພິ່ນກະແປກຈາກເຮືອນຂອງໝູ່ ເພາະວ່າຕາມທີ່ເຮົາໄປສຳຫຼວດເບິ່ງໃນຄອບຄົວຂອງເພິ່ນກະ ອາຊີບເພິ່ນກະຫຼາຍພໍສົມຄວນ ບໍ່ວ່າເຮັດເຫຼົ້າຫັ້ນນະ ເປັນອາຊີບຫຼັກ ເພິ່ນໄດ້ຜະລິດກະປີໜຶ່ງປະມານ 30 ລ້ານຫັ້ນນະ ເພິ່ນນະຜະລິດເຫຼົ້ານະທຸກຄົນ ແລະ ລ້ຽງໄກ່ແດ່ຫັ້ນນະ ແລະ ອີກຢ່າງກະເພິ່ນກະຍັງມີອາຊີບອີກ ກະອາຊີບຫຼັກກະຄືເຮັດມັນ ເຮັດໄຮ່ ເຮັດນາຫັ້ນນະ ເປັນອາຊີບຫຼັກ ເປັນຫຼາຍຢ່າງເລີຍ. ສຳພໍທີ່ເຮືອນເພິ່ນກະເປັນເຮືອນບັກງາມໆຫັ້ນນະ ແລະ ເພິ່ນເຮັດເຮືອນໂຕນີ້ຫັ້ນນະທຸກຄົນ ມູນຄ່າທີ່ພີ່ນ້ອງເຫັນນີ້ກະປະມານ 200 ລ້ານເດ້ 200 ລ້ານດົງຫັ້ນນະ ລວມທັງໝົດເລີຍກັບຄ່າຈ້າງຫັ້ນນະ ທີ່ເຂົາຈ້າງເຂົາເຮັດຫັ້ນນະ. ນີ້ເຮືອນຂອງເພິ່ນນີ້ເປັນເຮືອນຕາກະບັກງາມໆ ມັນແປກຈາກປ່າຂອງຄົນອື່ນນະທຸກຄົນເອີຍ. ເອົາ ມີແຕ່ວ່າຝາກພີ່ນ້ອງກະສ່ຳນີ້ແຫຼະ ຝາກພີ່ນ້ອງກະຢ່າລືມກົດໄລກົດແຊ ແລະ ກົດຕິດຕາມບ່າວເຕີມເດີ ເພື່ອບ່າວເຕີມຈະມີກຳລັງໃຈນະທຸກຄົນເອີຍ. ລາກ່ອນ.